ສະບາຍດີ ສະບາຍດີ. ມື້ນີ້ເປັນວັນສົ່ງທ້າຍປີເກົ່າຕ້ອນຮັບປີໃໝ່, ວັນສິ້ນປີສິ້ນເດືອນຂອງປີ 2025 ແລະກະຕ້ອນຮັບປີ 2026 ເນາະ. ອັນນີ້ເຮົາຊິກິນແບບຄອບຄົວເຮົາ ປະມານສາມສີ່ຄົນນີ້ແຫຼະ ຄືຊິອີ່ມເນາະ. ມັນກະປະມານນີ້ອາຫານເຮົາ ມັນຊິເຮັດເປັນປະມານວ່າດາດແດ່ ຍ່າງແດ່ ຈຸ່ມແດ່ ອີ່ຫຍັງ ສາມສີ່ຄົນນີ້ລະ. ບັນຍາກາດນ້ອຍໆ ບັນຍາກາດນ້ອຍໆ ວິວເຮົາກະໄດ້ ວິວເຮົາກະປະມານນີ້ແຫຼະ. ວັນສົ່ງທ້າຍປີຕ້ອນຮັບປີໃໝ່ ມຸມ ໃຫ້ເບິ່ງມຸມ ໃຫ້ເບິ່ງບັນຍາກາດ ໃຫ້ເບິ່ງບັນຍາກາດ ບັນຍາກາດບ້ານຫຼັງນ້ອຍເຮົາ ປະມານນີ້. ບັນຍາກາດກິນບ້ານຫຼັງນ້ອຍໆເຮົາ. ພິກມັນ ປີໃໝ່ເດີ. ແລ້ວມັນກິນ ນ້ຳໝໍ້ມັນສຸກເລີຍ. ເອົາແປ້ງໃສ່ເຫັດ. ຈຸ່ມຜັກຈ້າ ຈຸ່ມຜັກ. ພິກເດີ້ ພິກເດີ້ ພິກເດີ້. ປີ້ງເຫັດນີ້ແຊບ. ມັນສຸກແລ້ວກໍເອົາອອກ. ແຈ່ວ ໄດ້ແລ້ວບໍ່ນີ້? ເອົ້າ ມັນສຸກກໍບໍ່ຮູ້ວ່າ. ລິບເອົາ. ກຸ້ງຫັ້ນ ພິກເດີແມ່ ກຸ້ງ. ສຸກແລ້ວຕອນນີ້ ກິນໄປ. ແຊບຄັກ. ພິກເດີແມ່ ເຫັດນີ້. ເຫັດ ນີ້ແມ່ກົດ ນີ້ມັນສຸກແລ້ວເດ້ນີ້ ຊິກິນແລ້ວແມ່ນີ້. ນີ້ຕອນ ສອງຕອນນີ້ສຸກແລ້ວ ນີ້ຕອນນີ້ກໍສຸກແລ້ວ. ແກະລ່ອນລົງໄດ້ໄຫວ ແກະລ່ອນລົງນີ້ ຫໍ່ໜຶ່ງເດີ. ເຂົານັ້ນຊິເອົາບໍ່ລ່ອນ ມັນຊິເອົາກັບຜູ້ລະຫໍ່ ແກະລົງສອງຂ້າງຜູ້ລະຫໍ່. ເອີ ໄດ້ລະ. ເອີ ແກະລົງບໍ່ສອງກໍໄດ້. ເອົ້າ. ກໍເລີຍບໍ່ຄົມລົງ. ປະມານນີ້ເດີ ແຊບໆນຳກັນເດີທຸກຄົນ. ຂອບຄຸນທຸກກຳລັງໃຈເດີທີ່ແວະເຂົ້າມາ. ກິນປີໃໝ່ກໍປະມານນີ້ແຫຼະ ແຊບໆນຳກັນ. ເຮັງໆລ່ຳລວຍເດີ ໝົດທຸກຜູ້ທຸກຄົນ ໂຊກດີປີໃໝ່.